Good morning ທຸກທ່ານເດີພີ່ນ້ອງເດີ. ຖ້າແປັບດຽວ ຖ້າເຄື່ອງມັນຂຶ້ນມາກ່ອນເນາະ. ໄດ້ລະ. ສຽງຊັດເຈນບໍ່ພີ່ນ້ອງ? ຖາມແດ່ ໜຶ່ງ ສອງ ສາມ ສີ່ ໂອເຄບໍ່? ສະບາຍດີພີ່ນ້ອງ ລູກຫຼານລາວໄທ ຫົວໃຈດຽວກັນ ເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ສະຫວັດດີຄັບ ສະບາຍດີ. ມື້ນີ້ປະເດັນຮ້ອນພີ່ນ້ອງ, ແຕ່ວ່າຈະຮ້ອງເພງຊາດກ່ອນ. ໃຈຮ້ອນຢາກເວົ້າແລ້ວດຽວນີ້ນະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາເຊ, ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ, ຮັກຊາດຮັກປະເທດເຮົາ, ຮັກເຈົ້າປົກເກດເກສາ, ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ, ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ, ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ, ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈເດີພີ່ນ້ອງເດີ. ພີ່ນ້ອງ ດ່ວນທີ່ສຸດພີ່ນ້ອງ, ໃຫ້ພີ່ນ້ອງມາຄິດເບິ່ງ ໃນຕອນນີ້ ລາວແດງຂົ່ມເຫງປະຊາຊົນລາວເຜົ່າມົ້ງຢູ່ບ້ານຈຽງ, ຫາເລື່ອງໃສ່ວ່າຜະລິດຢາເສບຕິດ, ໄລ່ຍິງ, ໄລ່ຈັບ, ໄລ່ຂ້າພວກເປັນຜູ້ຊາຍ, ຜູ້ເປັນຊາວໜຸ່ມ, ຍິງໜຸ່ມ. ໄທບ້ານແຕກຕື່ນ, ຈັບໄປຫຼວງຫຼາຍພາຍມາກ, ຈັບໄປບໍ່ເປັນຮ້ອຍແລ້ວບໍ? 30-40 ຄົນຈັບໄປ. ອັນນີ້ການລາຍງານດ່ວນ ໃຫ້ພີ່ນ້ອງລາວໃນອາເມລິກາ, ມົ້ງໃນອາເມລິກາ, ແຈ້ງລັດຖະບານອາເມລິກາດ່ວນ. ຜູ້ໃດທີ່ຢູ່ລັດໃດເມືອງໃດ, ຄົນມົ້ງ, ພີ່ນ້ອງມົ້ງ ແລະ ກຸ່ມຂອງນາຍພົນວັງປາວເກົ່າ, ກຸ່ມພີ່ນ້ອງເຈົ້າຟ້າເກົ່າ, ໃຫ້ລາຍງານລັດຖະບານອາເມລິກາ. ລັດຖະບານລາວ, ທະຫານລາວແຖວແດງລະເມີດສິດທິຂອງປະຊາຊົນລາວໃນປະເທດ, ຫາເລື່ອງໃສ່ປະຊາຊົນ. ເນື່ອງຈາກວ່າມີການສູ້ລົບໃນເມືອງ, ໃນປາກທ່າ ໄຊຍະບູລີນັ້ນແຫຼະ, ຜ່ານມາປະມານຕົ້ນເດືອນ ປະມານນັ້ນ ໄດ້ເກີດການປະທະຍຶດຄ້າຍ, ແຕ່ວ່າປາກົດວ່າການມາຍຶດຄ້າຍນັ້ນເປັນກຳລັງຂອງຫວ້າແດງ ປະສົມລາວຈຳນວນໜຶ່ງທີ່ໄປເປັນລູກນ້ອງຂອງຫວ້າແດງ. ພີ່ນ້ອງ, ທະຫານລາວມີເລື່ອງ ຍຶດຢາເສບຕິດເຂົາ, ຕົ້ມເງິນເຂົາ, ເຂົາເລີຍມາແກ້ແຄ້ນ. ມົ້ງແດງເປັນລູກນ້ອງຂອງເຈົ້າເຫວີຍ, ຫວ້າແດງນັ້ນນະ, ອາດຈະມີທັງມົ້ງ, ອາດຈະມີທັງນັ້ນປະສົມຢູ່ໃນນັ້ນ. ຫວ້າແດງເຮັດຈັດການ. ເລື່ອງຂອງມັນມີຢູ່ວ່າ ພີ່ນ້ອງ, ຫຼາຍຄົນກໍຕັ້ງຄຳຖາມວ່າ ປ້າຍສີໄປ ຫວ້າແດງມັນຊິມາໄດ້ຈັ່ງໃດ ເພິ່ນວ່າ. ມັນຊິມາໄດ້ຈັ່ງໃດວ່າ ເພິ່ນປ້າຍສີໄປ. ທາງຄົນໄທຄົນລາວກໍປ້າຍສີໄປແບບນັ້ນ ເພື່ອຈະຊີ້ເປົ້າໄປໃສ່ລູກນ້ອງນາຍພົນວັງປາວ, ເພື່ອຈະຊີ້ເປົ້າໄປໃສ່ພວກລາວທີ່ຕໍ່ຕ້ານ, ເພື່ອຈະຊີ້ເປົ້າໄປໃສ່ມົ້ງເຈົ້າຟ້າ. ພວກເພິ່ນເຮັດແບບນັ້ນ. ເປັນຫຍັງຈັ່ງເວົ້າແບບນັ້ນ? ວ່າບໍ່ແມ່ນຫວ້າແດງຄວາມໝາຍນະ. ແຕ່ວ່າຈິງແລ້ວຫວ້າແດງມາຢູ່ໃນເມືອງຕົ້ນເຜິ້ງ, ມາຢູ່ໃນອັນນ່າ ຄິງໂຣມັນນັ້ນ ຕັ້ງແຕ່ນານແລ້ວ. ມີທັງພະມ້າ, ທະຫານມົ້ງແດງນະ ມີທັງພະມ້າ, ມີທັງທຸກອັນທຸກຢ່າງ. ດັ່ງນັ້ນຂໍໃຫ້ລູກຄົນລາວທັງເບິດ, ຄົນໃນອາເມລິກາ ລົງປະທ້ວງກໍໄດ້ພີ່ນ້ອງ. ພີ່ນ້ອງມົ້ງຕ້ອງລົງປະທ້ວງ ສະເໜີຜູ້ແທນອາເມລິກາດ່ວນພີ່ນ້ອງ. ຜູ້ທີ່ລາຍງານນີ້ບໍ່ແມ່ນຜູ້ອື່ນພີ່ນ້ອງ, ມັນໃສ່ຮ້າຍປ້າຍສີຄັກແນ່, ມັນລາຍງານທອງລຸນ, ມັນລາຍງານສອນໄຊ. ແມ່ນໃຜ? ແມ່ນບັກຕູ້ຫຼໍ່. ໃນເຟສບຸກບໍ່ມີຕູ້ຫຼໍ່, ມັນຂຽນຕູ້ຫຼ້າຍ. ໃນຕອນນີ້ເຟສບຸກຂອງມັນແມ່ນຕູ້ຫຼ້າຍເດີ ຕູ້ຫຼ້າຍ. ນີ້ຄືເຟສບຸກຂອງມັນເດີພີ່ນ້ອງ, ມັນປ່ຽນຈາກຕູ້ຫຼໍ່ມາເປັນຕູ້ຫຼ້າຍ. ເພາະວ່າມັນເຮັດໃສ່ຕູ້ຫຼໍ່ນັ້ນ ເຂົາແບນມັນ. ດັ່ງນັ້ນມັນລາຍງານ, ມັນຟ້ອງລັດຖະບານໃຫ້ຈັດການພີ່ນ້ອງມົ້ງ, ດ່ວນໃຫ້ຈັດການພີ່ນ້ອງມົ້ງ, ມັນບອກໃນລາຍງານຂອງມັນ. ມັນໃສ່ຮ້າຍປ້າຍສີຢ່າງໜັກ. ມັນບອກວ່າແມ່ນມົ້ງເຈົ້າຟ້າເບິດແຖວນັ້ນນະ. ບັກຕູ້ຫຼໍ່ເປັນປໍລະປັກ, ມັນເຮັດວຽກໃຫ້ລາວແດງມານານແລ້ວ. ມັນດ່າຄົນລາວຕາມໂນ້ນຢູ່ນອກປະເທດ, ມັນດ່າຄົນລາວທີ່ຕໍ່ສູ້, ມັນລະດ່າຄົນລາວທີ່ຮຽກຮ້ອງປະຊາທິປະໄຕ, ມັນຢຽບຢາມ, ມັນທຳລາຍ, ມັນຈຸທຸງ, ມັນຢຽບທຸງຊ້າງສາມຫົວ, ມັນດູຖູກຄົນທີ່ມາເປັນອົບພະຍົບໃນອາເມລິກາ, ແມ່ນບັກຕູ້ຫຼໍ່ທັງນັ້ນ. ແຕ່ໄປຂຶ້ນສານ ບໍ່ຮູ້ຈັກວ່າພວກເພິ່ນໄປລາຍງານມາແນວໃດ ແລະ ມັນບໍ່ມີເຫດຜົນພໍທີ່ຈະຈັບ ທີ່ຈະຈັດການມັນ, ເພາະວ່າພວກທ່ານບໍ່ຮູ້ຈັກເລື່ອງການເຄື່ອນໄຫວຂອງມັນຄັກ, ມີແຕ່ວ່າບໍ່ພໍໃຈຊື່ໆ ແລ້ວໄປລາຍງານມັນບໍ່ໄດ້. ເອົາເລື່ອງມັນບໍ່ໄດ້ພໍ. ດັ່ງນັ້ນຕອນນີ້ພີ່ນ້ອງ, ບັກຕູ້ຫຼໍ່ ຂ້າພະເຈົ້າບອກໂລດວ່າ ເປັນສັດຕູນຳເບີໜຶ່ງຂອງພີ່ນ້ອງມົ້ງ. ມັນເປັນຄົນຂອງລັດຖະບານ, ມັນເປັນນັກສືບສອດແນມມາຝັງໂຕຢູ່ໃນອາເມລິກາ. ບໍ່ຮູ້ຈັກວ່າມັນມາແບບໃດ. ມັນມາຝັງໂຕໃນອາເມລິກາ. ມັນເປັນຄົນຮັບໃຊ້ແກວ, ແມ່ນມົ້ງແກວພີ່ນ້ອງ. ນີ້ແຫຼະ ມັນເປັນມົ້ງແກວ ບັກຕູ້ຫຼໍ່ນີ້ນະ. ມັນເຮັດວຽກໃຫ້ລາວແດງ. ນີ້ພີ່ນ້ອງຕ້ອງເບິ່ງ. ມັນດ່ວນທີ່ສຸດ, ເພາະວ່າປະຊາຊົນດຽວນີ້ຖືກຂ້າຄືງົວຄືຄວາຍນີ້ໃນເມືອງລາວນັ້ນນະ. ໄລ່ຍິງຕາມບ້ານຕາມເຮືອນ, ຜູ້ໃດເປັນຊາວໜຸ່ມມັນຍິງເບິດ, ດຽວນີ້ທະຫານລາວນັ້ນນະ. ເພາະວ່າມັນຢາກມີຜົນງານ, ມັນຢາກໂຍນເລື່ອງໃສ່ວ່າເປັນເລື່ອງຄວາມໝັ້ນຄົງ. ເປັນເລື່ອງຄວາມໝັ້ນຄົງ. ເຂົາບໍ່ເນລະເທດໃດ໋ ເລື່ອງນີ້ເຂົາຈັບເດ້. ຄັນເນລະເທດຫັ້ນໝາຍຄວາມວ່າເປັນເລື່ອງອັນນັ້ນນະ ຄະດີອາຍາ. ຄັນເລື່ອງການເມືອງແບບນີ້ ເລື່ອງເປັນສະປາຍແບບນີ້ນະ ເຂົາບໍ່ເນລະເທດ ເຂົາຈັບຕິດຄຸກ. ຂັງຄຸກຫົວໂຕຕະຫຼອດຊີວິດເລີຍແຫຼະ. ມັນເປັນເລື່ອງອັນຕະລາຍ, ມັນເປັນເລື່ອງຄວາມໝັ້ນຄົງ. ບັກສະຕິວລິມແມ່ນຜູ້ໜຶ່ງ, ເປັນຜູ້ໜຶ່ງອີກ ເປັນຄົນຂອງຈີນບັກນີ້ນະ. ສອງຄົນນີ້ແຫຼະອັນຕະລາຍໃນອາເມລິການັ້ນນະ, ເປີດໜ້າເປີດຕານີ້ນະ. ແຕ່ວ່າບັກສະຕິວລິມນີ້ງຽບໄປດົນເຕີບແລ້ວ, ງຽບໄປດົນເຕີບແລ້ວນະ. ເພາະວ່າມັນອາດຈະຖືກອີຕາທຳຈັດການແລ້ວອັນນີ້ນະ. ເພາະວ່າຂ້າພະເຈົ້າກໍສົ່ງລາຍງານໄປ, ບັກສະຕິວລິມນີ້ໂຕສຳຄັນອີກຄືກັນ ພີ່ນ້ອງ. ຜູ້ແທນອາເມລິກາຕ່າງໆທີ່ເຫັນແລ້ວການເຄື່ອນໄຫວຂອງພວກນີ້ນະ. ດັ່ງນັ້ນມົ້ງ ພີ່ນ້ອງມົ້ງທົ່ວອາເມລິກາເດີ. ຜູ້ໃດຟັງຄວາມລາວໄດ້ ທ່ານຈີຫວ່າງ ທຸກທ່ານນັ້ນແຫຼະ ທີ່ເປັນທະຫານອາເມລິກາ ທີ່ເປັນຜູ້ແທນ ທີ່ເປັນຕຳຫຼວດ ທີ່ເປັນພະນັກງານໃນອາເມລິກາ ເພື່ອຄວາມໝັ້ນຄົງຂອງອາເມລິກາ ໃຫ້ພວກທ່ານລາຍງານບັກຕູ້ຫຼໍ່. ຊື່ມັນບອກ ມັນຂຽນໃສ່ເຟສບຸກ ມັນແມ່ນຕູ້ຫຼ້າຍເດີ ພີ່ນ້ອງເດີ. ຂ້າພະເຈົ້າເອົາຮູບມັນລົງແລ້ວ. ອັນນີ້ແມ່ນສຳຄັນພີ່ນ້ອງ ທ່ານພົມມາ. ນັ້ນແຫຼະ ນັ້ນແຫຼະ ມັນຢູ່ໃສກໍຕາມ ແຕ່ວ່າຕ້ອງແຈ້ງໃຫ້ພີ່ນ້ອງມົ້ງ. ຖ້າພວກທ່ານບໍ່ເຂົ້າໃຈພາສາມົ້ງຄືກັນນັ້ນ ໃຫ້ພີ່ນ້ອງມົ້ງນຳກັນນັ້ນ ເພາະວ່າຄົນມົ້ງໃນເມືອງລາວນັ້ນ ເຂົາເວົ້າເປັນພາສາມົ້ງ ເຮົາບໍ່ເຂົ້າໃຈ. ຂ້າພະເຈົ້າຈຶ່ງນານຈັ່ງເຂົ້າໃຈ. ນານເຂົ້າໃຈ. ຄົນມົ້ງໃນເມືອງລາວບໍ່ເວົ້າພາສາລາວ. ເວລາເຂົາສື່ສານ ເຂົາບໍ່ສື່ສານເປັນພາສາມົ້ງ. ນີ້ຄືອຸປະສັກຂອງພີ່ນ້ອງມົ້ງ. ຂຽນກໍບໍ່ຂຽນເປັນພາສາລາວ. ນ້ອຍຄົນຂຽນເປັນພາສາລາວ. ມົ້ງໃນອາເມລິກາກໍຄືກັນ ບໍ່ຂຽນເປັນພາສາລາວ ຂຽນເປັນພາສາມົ້ງ. ມັນເລີຍເຂົ້າໃຈຍາກ ເລີຍສື່ສານກັນຍາກ ຈຶ່ງໃຊ້ເວລາ. ຂ້າພະເຈົ້າໃຊ້ເວລາທີ່ແທຣັກດາວພວກນີ້ນັ້ນດົນເຕີບພີ່ນ້ອງ ເກືອບປີໃດ໋ ຈັ່ງຮູ້ຄວາມຈິງວ່າບັກຕູ້ຫຼໍ່ນີ້ເປັນ ຜູ້ຢູ່ເບື້ອງຫຼັງທັງໝົດໃນການລາຍງານຂ້າພີ່ນ້ອງມົ້ງພີ່ນ້ອງ. ອັນນີ້ເປັນສະປາຍ ເປັນໂຕອັນຕະລາຍ ເປັນນັກສືບສອດແນມ ເປັນເຄື່ອງມືທາງການເມືອງໃຫ້ລາວແດງໂດຍຕົງ. ອັນນີ້ນະ ດ່ວນທີ່ສຸດພີ່ນ້ອງ. ພີ່ນ້ອງມົ້ງໃນອາເມລິກາຢ່ານອນນິ່ງດູດາຍ ຖ້າພວກທ່ານຮັກເຊື້ອຊາດເຜົ່າພັນພວກທ່ານ. ຂ້າພະເຈົ້າເປັນຫ່ວງໃຍ ແຕ່ຂ້າພະເຈົ້າບໍ່ຈັກພາສາພວກທ່ານ, ສື່ສານກັບພວກທ່ານຍາກ ເນື່ອງຈາກວ່າພວກທ່ານບໍ່ຢາກເວົ້າພາສາລາວ. ອັນນີ້ບັນຫາຂອງພວກທ່ານເດີ. ຜູ້ໃດເວົ້າພາສາລາວເປັນໄປບອກກັນແດ່. ຢ່າໄປບອກກັນແດ່ເດີ ຜູ້ໃດເວົ້າພາສາລາວເປັນຫັ້ນນະ. ອັນນີ້ສຳຄັນທີ່ສຸດໄດ໋ນີ້ ເປັນຂ່າວດ່ວນ. ດຽວນີ້ພີ່ນ້ອງມົ້ງໃນບ້ານຈຽງຖືກໃສ່ຮ້າຍປ້າຍສີ ໄລ່ຍິງຄືຕົວໝູຕົວໝານີ້ພີ່ນ້ອງ. ລາວແດງບໍ່ສົນ ມັນອ້ອມແລ້ວມັນໄລ່ຍິງ ບໍ່ມີປືນ ເຂົາບໍ່ມີປືນ ຊາວບ້ານບໍ່ມີປືນຕໍ່ສູ້ພີ່ນ້ອງ. ມັນໄລ່ຍິງຄືໝູຄືໝານີ້ນະ ຕາຍຄຸລູຄຸໂລຢູ່ພີ່ນ້ອງ. ຜູ້ຊາຍມັນຍິງຖິ້ມເບິດ ມັນໂຫດໄດ໋. ຍິງຖິ້ມແລ້ວ ແລ້ວບາງເທື່ອຕັດຫົວໄປແຈ້ງເຈົ້ານາຍອີກ ຜູ້ໃດມັນເຮັດນະ. ມັນຕັດຫົວຄືປ່າເຖື່ອນນີ້ໄດ໋ພີ່ນ້ອງ. ອັນນີ້ເປັນເລື່ອງທີ່ວ່າບໍ່ໜ້າເປັນໄປໄດ້ໃນຍຸກນີ້ສະໄໝນີ້ ບໍ່ໜ້າຈະເກີດ ບໍ່ໜ້າຈະມີ ບໍ່ໜ້າຈະເປັນໃນຍຸກນີ້ສະໄໝນີ້ພີ່ນ້ອງ. ແຕ່ວ່າລາວແດງມັນເຮັດ ລາວແດງມັນທຳ. ຍັງເຜົາບ້ານເຜົາເຮືອນເຂົາອີກພີ່ນ້ອງ. ແມ່ນໂຫດບໍ່? ໂຫດທີ່ສຸດ. ອັນນີ້ເປັນການໂຫດຫ້ຽມທີ່ສຸດພີ່ນ້ອງ. ມັນໄປແກ້ແຄ້ນ ມັນຄິດວ່າແມ່ນມົ້ງເຮັດພີ່ນ້ອງ ເຮັດຍິງຄ້າຍມັນ ຍຶດຄ້າຍມັນນະ. ມັນຄິດວ່າພີ່ນ້ອງມົ້ງໄປຍຶດຄ້າຍມັນ ທີ່ຈິງແລ້ວແມ່ນຫວ້າແດງພີ່ນ້ອງ ແມ່ນຫວ້າແດງ ແມ່ນມົ້ງພະມ້າພີ່ນ້ອງ. ຫວ້າແດງແຕ່ເປັນມົ້ງພະມ້າພີ່ນ້ອງເອີຍ. ຊາວເຜົ່າ ຊາວມົ້ງພະມ້າ ທີ່ໄປຮ່ວມກັບຫວ້າແດງພີ່ນ້ອງ. ຄົນຫວ້າແດງນະມັນເວົ້າພາສາມົ້ງໄດ້ໃດ໋ ພີ່ນ້ອງເອີຍ. ແລະຫົວໜ້າມັນແມ່ນຈີນ ຈີນຫໍ່ພີ່ນ້ອງ ຫົວໜ້າຫວ້າແດງນັ້ນນະເດີ. ອັນນີ້ໄປເອົາຈິງພີ່ນ້ອງ ລາຍງານລັດຖະບານອາເມລິກາດ່ວນ. ຂ້າພະເຈົ້າບໍ່ໄດ້ຢູ່ອາເມລິກາ ຂ້າພະເຈົ້າບໍ່ມີສິດລາຍງານ. ໃຫ້ພີ່ນ້ອງທີ່ຢູ່ອາເມລິກາ ຊ່ອຍພີ່ນ້ອງມົ້ງແດ່ເດີພີ່ນ້ອງເດີ. ຂ້າພະເຈົ້າຂໍນົບຂໍໄຫວ້ໃຫ້ພີ່ນ້ອງຊ່ອຍຊາວບ້ານ. ດຽວນີ້ປ່າເຖື່ອນທີ່ສຸດ. ພີ່ນ້ອງບ້ານຈຽງຖືກໄລ່ຂ້າໄລ່ຍິງ, ພີ່ນ້ອງບ້ານອ້ອມແອ້ມກໍຄືກັນ ເກີດຫຼາຍໆບ້ານພີ່ນ້ອງ. ໃນຕອນນີ້ບ້ານຈຽງກ່ອນມາຈັດການນະ ເພາະວ່າມັນຈະເອົາເລື່ອງນີ້ເປັນເລື່ອງປິດບັງຄະດີຂອງມັນ. ຄະດີຂອງມັນນັ້ນໄປຄ້າຢາເສບຕິດ, ໄປຮ່ວມມືກັບຫວ້າແດງ. ເລື່ອງຂອງມັນ ມັນໄປຮ່ວມມືກັບຫວ້າແດງ ແລ້ວມັນໄປສູ້ຫວ້າແດງບໍ່ໄດ້ ເພາະຫວ້າແດງຂົນທະຫານມາເປັນໝື່ນ ຊິມາສູ້ກັບມັນ. ເຈົ້າເຫວີຍມາ ມັນເຈລະຈາ ມັນເຈລະຈາ ແລ້ວບອກວ່າຫວ້າແດງບໍ່ໄດ້ເຮັດ, ບໍ່ມີຫວ້າແດງ, ແມ່ນພໍ່ຄ້າຢາເສບຕິດ, ແມ່ນຄົນມົ້ງນີ້. ແລະເພື່ອແກ້ໂຕວິດ ມັນຈຶ່ງໄລ່ຈັບພວກມົ້ງ, ໄລ່ຈັບພີ່ນ້ອງມົ້ງວ່າຄ້າຢາເສບຕິດ, ໄປຍຶດຄ້າຍມັນ. ມັນຈຶ່ງໂຍນຄວາມຜິດໃຫ້ພວກນີ້ພີ່ນ້ອງ, ແລ້ວມັນໂຍນຄວາມຜິດໃສ່ພວກນີ້ວ່າມີການພົວພັນກັບເຈົ້າຟ້າ, ມີການພົວພັນກັບບີມົ້ວວ່າຊັ້ນ. ມັນເປັນແບບນີ້ເລື່ອງຂອງມັນນະພີ່ນ້ອງ. ຈັງໃຈຈິງແທ້ແລ້ວມັນຢາກເວົ້າໃສ່ບີມົ້ວແຫຼະ, ແຕ່ມັນບໍ່ມີຫຼັກຖານ, ມັນບໍ່ມີຫຼັກຖານ, ມັນເລີຍປ້າຍສີໃສ່ພີ່ນ້ອງມົ້ງ. ບີມົ້ວເປັນປໍລະປັກກັບບັກຕູ້ລໍຢູ່ໃນອາເມລິກາ. ເປັນຄູ່ຕໍ່ຕ້ານກັນໃນອາເມລິກາ, ບີມົ້ວກໍຢູ່ອາເມລິກາ, ບັກຕູ້ລໍກໍຢູ່ອາເມລິກາ. ດຽວນີ້ພວກບີມົ້ວຫັ້ນນະ ພວກເຈົ້າຕ້ອງລຸກຂຶ້ນມາ, ຖ້າພວກເຈົ້າບໍ່ໄດ້ເຮັດນັ້ນນະ. ພວກເຈົ້າຕ້ອງຢືນສູ້, ພວກເຈົ້າຕ້ອງຟັງຄົນລາວແດ່, ພວກເຈົ້າຢ່າສູ່ດື້ດ້ານຫຼາຍ. ຂ້າພະເຈົ້າເຄີຍເວົ້າພວກເຈົ້າຟ້າເທື່ອໜຶ່ງແລ້ວ, ພວກເຈົ້າດື້ດ້ານໂພດ, ພວກເຈົ້າບໍ່ຟັງຄົນລາວ. ພວກເຈົ້າບໍ່ເຊື່ອ, ພວກເຈົ້າຢາກມີປະເທດມົ້ງ. ອັນນີ້ຂ້າພະເຈົ້າເຂົ້າໃຈ, ມັນເປັນໄປບໍ່ໄດ້ຊິມີປະເທດມົ້ງຫັ້ນນະ. ເຫັນບໍ່ລະ? ມັນບໍ່ມີໃນປະເທດລາວ ທີ່ມາຕັ້ງປະເທດມົ້ງຊ້ອນ, ມັນເປັນໄປບໍ່ໄດ້. ມັນເລື່ອງອະທິປະໄຕ, ມັນເລື່ອງເສລີພາບ, ມັນເລື່ອງຖິ່ນນ່ານແດນດິນຂອງປະເທດລາວ. ບໍ່ມີຜູ້ໃດມາຕັ້ງປະເທດໄດ້ພີ່ນ້ອງ. ອັນນີ້ຕ້ອງເຂົ້າໃຈເນາະ. ພີ່ນ້ອງມົ້ງໃນອາເມລິກາຟັງແລ້ວເປັນແນວໃດກໍເອົາໄປຕໍ່ເດີ. ໃຫ້ເຂົ້າມາຟັງ, ເຂົ້າມາຟັງຄັກໆ. ຂ້າພະເຈົ້າໄປສຶກສາມາຄັກແນ່ແລ້ວ. ບໍ່ພາດໂລດອັນນີ້ນະ. ໜຶ່ງ ມັນຂຽນເປັນພາສາມົ້ງ, ຂ້າພະເຈົ້າອ່ານບໍ່ໄດ້. ຈົນກວ່າມັນຂຽນເປັນພາສາລາວ.